ໄດ້ເຜິ້ງມາພີ່ນ້ອງເອີຍ ມື້ຄືນນີ້ພີ່ນ້ອງ ຈະເບິ່ງພຸ້ນ ຈະເບິ່ງຕິ ນ້ຳເຜິ້ງ ເທິງລູກ ເທິງນ້ຳມັນພີ່ນ້ອງເອີຍ ໄດ້ເປັນຮັງບັກໃຫຍ່ໆພຸ້ນນະ ໄປອູດເອົາ ໄຄແນ່ແຕ່ວ່າມັນຢູ່ລຸ່ມເດ້ພີ່ນ້ອງເອີຍ ມັນບໍ່ໄດ້ຢູ່ສູງປານໃດ ມັນຢູ່ລຸ່ມແດ່ໜ້ອຍໜຶ່ງ. ມື້ນີ້ສາວຕົ້ນກໍມາໄດ້ເປັນຮັງ ໂອ້ ພຸ້ນ ນ້ຳເຜິ້ງສົດໆໂລດພີ່ນ້ອງເອີຍ ວິຕາມິນສູງຂະໜາດໃດນີ້ ຄຸນນະພາບກໍສູງໆ ນີ້ເຮັດ ເອົາມາໝັກໜ້າໝັກຫຍັງ ເຮັດເປັນຢາເປັນຫຍັງກະໄດ້ພີ່ນ້ອງເອີຍ ເປັນຮັງບັກໃຫຍ່ ເປັນກະຄຸໂລດໄດ໋ນີ້ພີ່ນ້ອງ. ເປັນກະຄຸນີ້ເຮົາກໍຈະມາປາດເບິ່ງຄືນນີ້ເດີພີ່ນ້ອງເດີ ສ່ຳຕອນ 8 ໂມງໄປເອົາມາ ໂອ້ ເປັນແຜ່ນເປັນແຜ່ນພຸ້ນພີ່ນ້ອງເອີຍ ເປັນຮັງບັກໃຫຍ່ໆພຸ້ນ ເຜິ້ງບ້ານເຮົາໄດ໋ນີ້ພີ່ນ້ອງ. ລູກມັນ ດີແຕ່ວ່າໄປເອົາທັນກ່ອນໄດ໋ນີ້ ຄັນບໍ່ມັນກະຊິກຽມຢາງຮັງແຫຼະພີ່ນ້ອງເອີຍ. ນ້ຳມັນກະຫວານໆ ກຳລັງໄດ້ກິນນ້ຳເຜິ້ງນີ້ແຫຼະ ເຂົາເອີ້ນວ່ານ້ຳເຜິ້ງສົດ ລົດຊາດມັນຊິຕ່າງກັນເນາະພີ່ນ້ອງເນາະ. ເບິ່ງພຸ້ນ ເຮົາກໍຊິເອົາຮັງມັນນີ້ ເອົາໄປໜຶ້ງ ມັນມີລູກມັນເດ້ພີ່ນ້ອງເອີຍ ມີລູກມີຫຍັງ ເອົາໄປໜຶ້ງກິນກ່ອນ ຫຼືວ່າປີ້ງກໍໄດ້ເດີພີ່ນ້ອງເດີ ປີ້ງທາເກືອໃສ່ໜ້ອຍໜຶ່ງ. ໂອ້ ອັນນີ້ກໍຈະເປັນພໍ່ເຖົ້າ ເພິ່ນກໍຈະກິນ ໂອ້ ເພິ່ນມັກແທ້ໆພຸ້ນ. ເພິ່ນລອງກິນເພິ່ນວ່າ ໂອ້ຍ ແຊບຫວານອີ່ຫຼີ ລອນ້ຳເຜິ້ງສົດໆນີ້ແຫຼະ ເອີ້ນນ້ຳເຜິ້ງສົດ. ໂອ້ ພາກັນຮຸ່ມເບິ່ງກັນພີ່ນ້ອງເອີຍ ຫຼາຍຄົນ ອ້າຍເອື້ອຍນ້ອງກັນນີ້ແຫຼະ. ພໍ່ເຖົ້າເພິ່ນກໍມັກກິນເດ້ຫັ້ນ. ໂອ້ ແຈ້ງແດ່ບໍ່ແນ່ ມັນກະມືດນີ້ພີ່ນ້ອງ. ມາມື້ຄືນນີ້ທາງພຸ້ນກໍບີບເອົານີ້ ບີບເອົານ້ຳເຜິ້ງພີ່ນ້ອງເອີຍ ແບບພື້ນບ້ານພື້ນເມືອງເຮົາ ເຮັດແບບພື້ນບ້ານເຮົາ ບີບນ້ຳເຜິ້ງແບບນີ້ເດີ ຫໍ່ໃສ່ແພ ແລ້ວກະແພຂາວ ແລ້ວກະບີບນ້ຳອອກ. ໂອ້ ນ້ຳເຜິ້ງສົດນີ້ພີ່ນ້ອງເອີຍ ເອົາໄປໃສ່ຕູ້ເຢັນນີ້ ບໍ່ມີກ້າມເດີພີ່ນ້ອງເດີ ເພາະວ່າສາວຕົ້ນເອົາມາໃສ່ຕູ້ເຢັນແລ້ວນີ້ ບໍ່ໄດ້ກ້າມ ຊິໄວ້ເປັນເດືອນກໍບໍ່ກ້າມ. ຖ້າວ່ານ້ຳເຜິ້ງປອມຫັ້ນ ເຮົາເອົາມາໃສ່ຕູ້ເຢັນນີ້ຈະກ້າມເດີພີ່ນ້ອງເດີ. ອັນນີ້ນີ້ບໍ່ກ້າມ ນີ້ຂອງແທ້ນີ້ມັນຈະເປັນແບບນີ້ໂລດພີ່ນ້ອງ. ເອົາມາໃສ່ຕູ້ເຢັນ ຢາກຮູ້ວ່າຂອງແທ້ຫຼືຂອງປອມນີ້ ໃຫ້ເອົາມາໃສ່ຕູ້ເຢັນເດີ ນ້ຳເຜິ້ງເດີ. ຖ້າໃສ່ແລ້ວມັນກ້າມແລ້ວ ຈະແມ່ນເປັນຂອງປອມ ເຂົາຈະປະສົມນ້ຳຕານເນາະ. ຖ້າເປັນຂອງແທ້ນີ້ຊິບໍ່ກ້າມເດີພີ່ນ້ອງເດີ. ນີ້ເຮົາກໍຈະມາຕອງເອົານ້ຳມັນພີ່ນ້ອງເອີຍ. ສ່ວນຮັງສ່ວນລູກມັນ ເຮົາກໍຈະມາໜຶ້ງມາປີ້ງກິນກັບເຂົ້າ ໂອ້ ແຊບຫຼາຍພີ່ນ້ອງ. ອັນນີ້ມັນຈະມືດແດ່ເດີພີ່ນ້ອງເດີ ເພາະວ່າມັນກາງຄືນເດ້. ໂອ້ ນີ້ກໍຈະເປັນຮັງທີ່ມີລູກພີ່ນ້ອງເອີຍ. ກໍຈະມາແບ່ງກັນ ອ້າຍເອື້ອຍນ້ອງເນາະ ກິນນຳກັນ ມັນຈຶ່ງແຊບພີ່ນ້ອງ. ພຸ້ນ ຍັງມີແມ່ຢູ່ເດ້ຫັ້ນພີ່ນ້ອງເອີຍ. ຖ້າເປັນກາງເວັນນີ້ກໍຊິບໍ່ກ້າເອົາ ຍ້ອນວ່າເປັນກາງຄືນອາກາດມັນກໍຢາກໜາວແດ່ ກໍຊິໄຄແດ່ໜ້ອຍໜຶ່ງ. ເຮົາເອົາກໍເປັນແຜ່ນບັກໃຫຍ່ເດ້ ລູກກໍເຕັມລູກມັນ.